ເມືອແຕ່ໃສນີ້? ເມືອແຕ່ຕະຫຼົງ. ຕະຫຼົງ ໄປເຮັດຫຍັງ? ຂາຍເຄື່ອງ. ຂາຍເຄື່ອງ. ປ້າ ຜູ້ສາວງາມເນາະ. ກິນງາມ ກິນຫຍັງຄືງາມແທ້? ກິນເຂົ້າ. ກິນເຂົ້າ. ຈາກບ້ານໃດ? ບ້ານນາຕານ. ບ້ານນາຕານ. ທຸກຄົນ ຕອນນີ້ບ່າວເພັດກໍໄດ້ເຈີຜູ້ສາວບ້ານນາຕານມາຂາຍເຄື່ອງຢູ່ບ້ານຕະຫຼົງ ທຸກຄົນ. ຫາກະໄດ້ເຈີຢູ່ຂົວເນາະ. ຫ້ວຍຫຍັງເຂົາເອີ້ນນີ້? ບໍ່ ບໍ່ຮູ້ ບໍ່ຮູ້. ສະບາຍດີ FC ທຸກຄົນ. ມື້ນີ້ກໍຄືວ່າບ່າວເພັດກະ ໜຶ່ງມາກະໄປຂາຍປາຂາຍ້ອງເນາະ, ສອງກະໄປທ່ຽວນີ້ ຄືວ່າຢູ່ເຂດເມືອງຕາໂອ້ຍທຸກຄົນ. ໄປຂາຍປາຂາຍ້ອງກໍຄືວ່າບ້ານຕະຫຼົງເນາະທຸກຄົນ. ໄກເຕີບຈາກບ້ານມາ ຈາກບ້ານມາໄກເຕີບ ເຮົາໄປມື້ນີ້ທຸກຄົນ. ອັນນີ້ຄືວ່າເຮົາຊິຖ່າຍທຳມະຊາດ ປ່າເຂດບ້ານອັນນີ້ຄືວ່າສຸດຍອດຫຼາຍທຸກຄົນ. ມີແຕ່ທຳມະຊາດເບິດນີ້ ເບິ່ງ ຕົ້ນໄມ້ໃບຫຍ້າບັກໃຫຍ່ໆ ທຸກຄົນເນາະ. ຕອນນີ້ກໍຄືວ່າຢູ່ຂົວນີ້ກໍຄືບໍ່ຮູ້ຄືກັນວ່າຫ້ວຍນີ້ຈັກຊື່ຫຍັງເນາະ. ບ່າວເພັດຫາກໍໄປຄັ້ງແລກໃນຊີວິດມື້ນີ້ ໄປບ້ານຕະຫຼົງທຸກຄົນ. ດຽວບ່າວເພັດກໍຊິພາທຸກຄົນໄປເລາະທ່ຽວເບິ່ງຫ້ວຍ ນ້ຳຫ້ວຍຢູ່ນີ້ກ່ອນທຸກຄົນ ເປັນຈັ່ງໃດເນາະ. ທຸກຄົນ ຕອນນີ້ໃຜຮູ້ກໍຄອມເມັນມາເນາະ. ອັນນີ້ຄືວ່າສະພານໄປບ້ານຕາໂອ້ຍທຸກຄົນ. ຈັກຫ້ວຍຫຍັງເຂົາເອີ້ນ ຂ້ອຍກໍບໍ່ຮູ້ຄືກັນເນາະ. ປະມານນີ້ແຫຼະ. ເອົາ ເອົາໄວ້ ຜູ້ສາວ. ສະບາຍດີຜູ້ສາວ. ສະບາຍດີ ສະບາຍດີ. ມາ ເມືອແຕ່ໃສນີ້? ເມືອແຕ່ຕະຫຼົງ. ຕະຫຼົງ ໄປເຮັດຫຍັງ? ຂາຍເຄື່ອງ. ຂາຍເຄື່ອງ. ປ້າ ຜູ້ສາວງາມເນາະ. ກິນງາມ ກິນຫຍັງຄືງາມແທ້? ກິນເຂົ້າ. ກິນເຂົ້າ. ຈາກບ້ານໃດ? ບ້ານນາຕານ. ບ້ານນາຕານ. ທຸກຄົນ ຕອນນີ້ບ່າວເພັດກໍໄດ້ເຈີຜູ້ສາວບ້ານນາຕານມາຂາຍເຄື່ອງຢູ່ບ້ານຕະຫຼົງ ທຸກຄົນ. ຫາກະໄດ້ເຈີຢູ່ຂົວເນາະ. ຫ້ວຍຫຍັງເຂົາເອີ້ນນີ້? ບໍ່ ບໍ່ຮູ້ ບໍ່ຮູ້. ປາເຂົ້າໜົມ ມີຫຼາຍແທ້ເນາະ. ຂາຍດີບໍ່? ຂາຍດີໜ້ອຍໜຶ່ງ. ໄປແຕ່ວານນີ້ບໍ່? ບໍ່ ໄປມື້ກີ້ນີ້. ໂອ້ ເອົາ ຢາກຊື້ປາຂາຍ້ອງ? ເອົາ ກະເບິ່ງນະ. ເອົາຖົງໜຶ່ງ. ຖົງໜຶ່ງ 40. ທຸກຄົນ ບ່າວເພັດກະຊິມາຂາຍໃຫ້ຜູ້ສາວປາຂາຍ້ອງ. ມື້ນີ້ບ່າວເພັດກະມາຂາຍປາຂາຍ້ອງ ເຫັນບໍ່ ໄດ້ເຈີຜູ້ສາວງາມບ້ານອາຕານບໍ່? ຕານປະຕຸຍ. ຕານປະຕຸຍເນາະ. ໂອ້ ສຸດຍອດຫຼາຍ. ເຈົ້າຊື່ຫຍັງ? ກີ້. ກີ້ເນາະ. ຜູ້ນັ້ນເດ? ຮະ? ຕອມ. ຕອມ ຫຼືຫຍັງ? ປອມ. ຫອມ. ຊື່ຫອມບໍ່? ອ້ອມ. ອ້ອມ. ໂອ້ ບໍ່ໄດ້ຍິນທຸກຄົນ. ຊື່ອ້ອມ ສາວໜ້າຮັກ. ປ້າ ຂອບໃຈເດີຄົນງາມ. ໂດຍ. ຂໍໃຫ້ 90 ພັນ. ໂອ້ ສຸດຍອດທຸກຄົນ ໄດ້ເຈີຜູ້ສາວຕາມປະຕູນີ້ສຸດຍອດຫຼາຍ. ເພິ່ນກໍມາຂາຍເຂົ້າໜົມ. ເທົ່າໃດເຂົ້າໜົມນະ? ເອົາ ຖົງພັນໜຶ່ງ. ໃຫ້ອ້າຍຊື້ມາຊ່ອຍບໍ່? ໃຫ້ອ້າຍຊື້ຊ່ອຍບໍ່? ຊື້. ເອົາ ຂາຍໃຫ້ແດ່. ຊິເອົາ ຊ່ວຍກັນເນາະ. ເອົາ 10 ພັນ. ທຸກຄົນ ປ້າ ມີຄວາມສຸກຫຼາຍມື້ນີ້ເນາະ. ເອົາ ຕຸ້ຍ ຕະເປີດນະ. ເຈົ້າຕ້ອງເປົ່າແມ່ນ ຜູ້ສາວບໍ່ມີຖົງຢາງທຸກຄົນ. ເປັນຫຍັງຂາຍເຄື່ອງຄືບໍ່ມີຖົງຢາງ? ມີແຕ່ຢູ່ລຸ່ມ. ເອົາອອກກ່ອນນະ. ຄ້ານລົງແຕ່ລົດ. ປ້າ ຂາຍເຄື່ອງຄ້ານລົງແຕ່ລົດທຸກຄົນ. ຜູ້ສາວງາມເດີບ້ານນີ້. ເຄື່ອງຫຼາຍເນາະ. ໝູ່ຫຼືນ້ອງນີ້? ນ້ອງ. ນ້ອງ. ໂອ້ ສົມພໍໜ້າຮັກ. ຜູ້ສາວຢາກກິນປາຂາຍ້ອງເດີທຸກຄົນເດີ. ຊື້ໃຫ້ແດ່ ຂ້ອຍ ຂ້ອຍບໍ່ກິນເດີ. ເປັນຫຍັງຄືບໍ່ກິນ? ຄົນງາມບໍ່ກິນ. ເຈົ້າຕ້ອງ ຕຸ້ຍປຸດ ເອົາແລ້ວ ຢ່າລົງ ຢ່າເປີດຕຸ້ຍ ຢ່າວ່າກິນເອງຮອດເຮືອນຈັກໜ້ອຍເນາະ ເອົາເຊົ້ານີ້ທຸກຄົນ ສອງ ສາມ ສີ່ ແປດ ຊ່ວຍກັນທຸກຄົນ ເກົ້າ ຊ່ວຍຜູ້ສາວເນາະ ເພິ່ນກໍຊ່ວຍເຮົາ ເຮົາຊ່ວຍເພິ່ນ ເອົາ ຂອບໃຈຫຼາຍໆ ແບ່ງປັນໃຫ້ເພິ່ນແດ່ ຂອບໃຈເດີ ຂອບໃຈຄືກັນ ໂດຍ ຂອບໃຈຄືກັນ ໂອ້ ຂາຍບັກຍອງໃຫ້ເບິດ ໂດຍ ໂດຍ ຄືກັນແຫຼະ ເຈົ້າຄືກັນ ເອົານະ ໃຫ້ຜູ້ສາວຂະໜົມກ່ອນນີ້ ຢາກກິນຄືກັນບໍ່? ກັນໄປ ໂອ້ຍ ເວົ້າເນາະ ເອົາ Thank you ຢ່າຟ້າວ ເອົາ ຜູ້ລະຊອງ ເອົາ ຂອບໃຈຫຼາຍໆຄືກັນເດີ ໂດຍ ຜູ້ສາວງາມທຸກຄົນ ປ້າ ສຸດຍອດຫຼາຍມື້ນີ້ ຊິເມືອແລ້ວໃດ ຢ່າຟ້າວເມືອນະ ເຮັດຫຍັງອີກ ເອົາ ຫຼິ້ນຢູ່ນີ້ກ່ອນ ແດດນີ້ ມື້ແລງໄປຫາໄດ້ບໍ່? ມາຫາໂລດ ໂອ້ ເຈົ້າຫຼິ້ນເຟສບໍ່? ຫຼິ້ນ ໃສ່ເຟສຂໍແດ່ ທຸກຄົນ ເອົາເດີ ເອົາເຟສກ່ອນເດີ. ນີ້ທຸກຄົນ ສຸດຍອດ ແຈກເຟສ ແຈກຄລິບ ເຟສກໍແຈກເລີຍເນາະ ໃຫ້ຂະໜົມສອງສາມສີ່ອັນນີ້ ໂອ້ໂຫ ຢ່າວ່າມີແຟນແລ້ວເນາະ ເກາະສັນຍານເລີຍ ອ້າວ ບໍ່ມີສັນຍານ ບໍ່ມີສັນຍານກໍເປີດໄດ້ຕົວະ ເອີ້ນໂລກລະ ເຕະຕຶງກີລະ ຕຶງ Messenger ເຕະ ນີ້ຂໍເຟສຜູ້ສາວກ່ອນທຸກຄົນ ລົດເມື່ອກີ້ນີ້ບໍ່ແມ່ນ ຮະ ເລື່ອງຕົວຫຍັງ ບໍ່ ເນາະ ເຟສກູ ເບິ່ງ ເບິ່ງ ຖ່າຍໃຫ້ເບິ່ງກ່ອນ ເອາະ ເຕະກີ້ຫຳກະ ໃສ່ ບໍ່ໄດ້ເຫັນເລີຍ ເອົາ ເຈົ້າເບິ່ງ ຖ່າຍເອົານະ ເລັກວ່າກີ້ ຜູ້ສາວຄົນງາມທຸກຄົນ ຈີບໄດ້ບໍ່? ຈີບໄດ້ບໍ່? ໄດ້ ໄດ້ເນາະ ເວົ້າແທ້ຕິ ບໍ່ເຜັດ ຢ່າວ່າຕົວະ ອີຫຍັງ ຮູ້ສຶກໄດ້ເນາະ ເອົາ ຖ່າຍເລີຍ ເປັນຜູ້ປວກເນາະ ອຸ້ງແດງເລີຍ ປ້າ ທຸກຄົນ ຜູ້ສາວວ່າແດດແຮງ ຢ້ານດຳບໍ່? ບໍ່ໄດ້ຢ້ານດຳ ໄດ້ຢ້ານ ຢ້ານຫຍັງ? ຢ້ານໄຂເຄື່ອງບໍ່ໄດ້ເນາະ ແດດແຮງ ນີ້ນ້ອງເພິ່ນທຸກຄົນ ອັນນີ້ເອື້ອຍເນາະ ກັບບ້ານແລ້ວ ກັນເລີຍບໍ່? ບາຍບາຍ FC ແດ່ ບາຍບາຍ FC ໂດຍ ຂອບໃຈຫຼາຍໆ ມື້ໜ້າພົບກັນໃໝ່ເນາະ ໂດຍ ໂອເຄ ເມືອເລີຍ ເມືອດີເດີ ໂດຍ ໂອເຄ ຂາຍດີເດີ ເຄື່ອງເດີ ໄດ້ເຈີຜູ້ສາວທຸກຄົນ ໂອ້ຍ ມີຄວາມສຸກຫຼາຍມື້ນີ້ ເມືອດີເດີ ທຸກຄົນ ຫຼັງຈາກບ່າວເພັດໄດ້ເຫັນຜູ້ສາວບ້ານອາຕານປະໂຕ້ຍເນາະ ແມ່ນ ບ້ານອາຕານປະໂຕ້ຍ ເພິ່ນກະເມືອຂາຍຂະໜົມ ບໍ່ວ່າຈະເປັນເອັມຮ້ອຍ ທິນແດງ ມີຫຼາຍຢ່າງທຸກຄົນ. ບ່າວເພັດກະໄດ້ເຈີຢູ່ຂົວສະພານຂ້າມຂົວໂຕນີ້ ກໍຄືວ່າໄປບ້ານຕະຫຼົງທຸກຄົນ. ບ່າວເພັດກະຊິມາຂາຍປາຂາຍອງ ແຕ່ວ່າໄດ້ເຫັນຜູ້ສາວງາມເນາະ ກະເລີຍທັກທາຍກັນ ຊ່ອຍກັນເນາະ ຊື້ຊ່ວຍກັນທຸກຄົນ. ເພິ່ນກະຊື້ປາຂາຍອງເຮົາ ແຕ່ບ່າວເພັດກະຊື້ຊ່ວຍຂະໜົມເພິ່ນເນາະທຸກຄົນເນາະ. ດີໃຈທີ່ວ່າໄປເຂດບ້ານນີ້ ຜູ້ສາວກະບໍ່ໄດ້ຂີ້ຄຸຍຫຼາຍທຸກຄົນ ສຸດຍອດ. ນີ້ເບິ່ງ ຕອນນີ້ບ່າວເພັດກະຍັງຖ່າຍຄລິບຢູ່ສະພານຂົວໂຕນີ້ກ່ອນເນາະ. ບໍ່ຮູ້ວ່າຂົວນີ້ ຫ້ວຍໂຕນີ້ມັນແມ່ນຫ້ວຍແບບເຂົາເອີ້ນຊື່ຫຍັງເນາະ. ຂ້ອຍກະຫາກະໄປຄັ້ງແລກໃນຊີວິດມື້ນີ້ທຸກຄົນ. ປ້າ ສຸດຍອດຫຼາຍ ຈົນເບິດຄຳຊິເວົ້າເລີຍໄປມື້ນີ້ເນາະ. ເຫັນບໍ່? ມື້ນີ້ກໍຄືວ່າເຮົາອອກໄປຂາຍປາຂາຍອງທຸກຄົນ. ອັນນີ້ຂະໜົມຜູ້ສາວເມື່ອກີ້ເນາະ ປະມານນີ້ແຫຼະ. ຄື ຄືວ່າເຮົາກໍບໍ່ໄດ້ເປັນຄົນຂີ້ຄຸຍ ເວລາອອກຈາກບ້ານມາໄກຂາຍເຄື່ອງ ຫຼືວ່າໄປຫຼິ້ນໄປທ່ຽວ ກໍຕ້ອງທັກທາຍ ເຫັນຄົນຜູ້ສາວ ຜູ້ຍິງຜູ້ຍາ ບໍ່ວ່າຈະເປັນລຸ້ນເອື້ອຍ ລຸ້ນປ້າ ລຸ້ນລຸງປູ່ເນາະ ຫຼືວ່າຈະເປັນລຸ້ນອ້າຍລຸ້ນນ້ອງ ທັກທາຍກັນໄດ້ເບິດທຸກຄົນ ຮັກແພງກັນເນາະ ບໍ່ວ່າຈະຢູ່ໃສ. ໃຜເຫັນຄລິບນີ້ກະຢ່າລືມກຳລັງໃຈໃຫ້ບ່າວເພັດເນາະ. ບ່າວເພັດກະຝາກຄລິບນີ້ ຮັບຊົມຮັບຟັງແຕ່ຕົ້ນຈົນຈົບ ຝາກກົດໄລ ກົດແຊ ກົດຕິດຕາມ. ພໍ້ກັນໃໝ່ຄລິບໜ້າທຸກຄົນ ບາຍບາຍ ຮັກແພງກັນເດີ. ສະບາຍດີນ້ອງ. ສະບາຍດີ. ໂອ້ຍ ນ້ອງຊິໄປໃສຕອນນີ້? ໄປຂາຍປາຂະຍອງ. ປາຂະຍອງ ຕອນນີ້ຢູ່ໃສ? ຢູ່ຄົວ ຈັກນະ ກໍບໍ່ຮູ້ຄົວນີ້. ໂອ້ ເຂດບ້ານໃດ? ເຂດເມືອງຕະອຸຍ. ເມືອງຕະອຸຍເນາະ. ຊິໄປບ້ານຕະລຸງນະ. ໂອ້ ໄກເຕີບເນາະ ອອກ ແມ່ນ ອອກບ້ານຈາກມາໄກເນາະ. ແມ່ນ. ແລ້ວໄດ້ຂະໜົມມາຈາກໃສນີ້? ຈາກຜູ້ສາວ. ຜູ້ສາວບ້ານໃດ? ບ້ານອາຕານ ປະໂຕຍ. ແມ່ນ. ປ້າ ທຸກຄົນ ສາວໜ້າຮັກເນາະ. ແມ່ນ. ຕອນນີ້ຄືວ່າເຮົາກຳລັງພັກຜ່ອນຢູ່ຫ້ວຍ ຂ້າມສະພານ ຊິໄປຮອດບ້ານຕະຫຼົງເນາະ. ແມ່ນ. ເປັນຈັ່ງໃດກະມາມ່ວນນຳກັນມື້ນີ້ທຸກຄົນ. ເຮົາກໍຊິກິນຂະໜົມຈັກອັນແຫຼະນີ້? ຫ້າອັນທຸກຄົນ. ເປັນຈັ່ງໃດ? ຊື້ 10 ພັນ ແຕ່ໃຫ້ ໃຫ້ຜູ້ສາວແດ່. ຜູ້ສາວ. ໂອ້ ກຳລັງໃຈໃຫ້ເພິ່ນເນາະ. ແມ່ນ. ເພິ່ນກໍຊື້ຊ່ວຍເຮົາແດ່ເນາະ. ແມ່ນ. ໂອ້ ສຸດຍອດຫຼາຍທຸກຄົນ ສາວບ້ານນີ້ ຈົນເບິດຄຳຊິເວົ້າ. ໄປ ລົງບັດນີ້. ນີ້ທຸກຄົນ ບ່າວເພັດດຳລົງຊີວິດມັນບໍ່ໄດ້ງ່າຍ ແຕ່ວ່າງ່າຍເນາະ ເຮົາກໍມີຄວາມສຸກໄປແບບນີ້ແຫຼະ ໄປວັນໆ ທຸກຄົນ ປະມານນີ້ເນາະ. ນີ້ເຫັນບໍ່? ຕອນນີ້ກໍຄືວ່າບ່າວເພັດໄປຂາຍປາຂະຍອງແດ່ ແລ້ວໄປທ່ຽວແດ່ທຸກຄົນ ເຫັນບໍ່? ມ່ວນຫຼາຍ ມື້ນີ້ໄປເຂດເມືອງຕະອຸຍທຸກຄົນເນາະ. ເຮົາກໍຄືວ່າຢູ່ບ້ານພູສີເມືອງນອງ ແຂວງສະຫວັນນະເຂດ ຕອນນີ້ກໍໄປເຂດເມືອງຕະອຸຍ ບ້ານຕະລຸງ ເຮົາໄປຂາຍປາຂະຍອງ ກໍບໍ່ໄດ້ຫຼາຍດອກເງິນ ແຕ່ວ່າເຮົາຢາກມີຄວາມສຸກໄປແຕ່ລະວັນໆ ທຸກຄົນເນາະ ໃຊ້ຊີວິດໃຫ້ມັນມີຄວາມສຸກກັບພີ່ນ້ອງເຮົາ. ໃຜເຫັນຄລິບນີ້ກໍຢ່າລືມກຳລັງໃຈໃຫ້ບ່າວເພັດແດ່ທຸກຄົນເນາະ. ປາ ທຸກຄົນ ຕອນນີ້ຄືວ່າສະພານໂຕນີ້ກໍຄືວ່າສະພານຫວຽດນາມແຕ່ກີ້ເດ້ທຸກຄົນເນາະ ເພິ່ນເຮັດແຕ່ກ່ອນແຕ່ກີ້ ເບິ່ງນີ້ ເຮັດມີແຕ່ເອົາກ້ອນຫີນທຸກຄົນ ມາກໍ່ມາເທຢູ່ນີ້ ເຫັນບໍ່? ໂຕນັ້ນກໍຄືວ່າສະພານໄມ້ ລາວເຮົາເຮັດໄມ້ທຸກຄົນເນາະ. ອັນນີ້ຄືສະພານແຕ່ກ່ອນແຕ່ກີ້ ຕອນສົງຄາມທຸກຄົນ ປະມານນີ້ແຫຼະເນາະ. ເຂດເມືອງຕະໂອ້ຍ ບ້ານຕະຫຼົງທຸກຄົນ ມີແຕ່ປ່າດົງ ເຫັນບໍ່? ທຳມະຊາດ ໂອ້ ຈົນບໍ່ຄຳຊິເວົ້າເລີຍບ້ານນີ້ທຸກຄົນ. ນີ້ເຫັນປະມານນີ້ແຫຼະ ທຳມະຊາດມ່ວນຫຼາຍ ເວົ້າແລ້ວກໍຢາກເວົ້າອີກ ໄປແລ້ວກໍຢາກໄປອີກ ມີຄວາມສຸກຫຼາຍທຸກຄົນ ຈົນເບິດຄຳຊິເວົ້າ. ປ່າ ຢູ່ນີ້ກໍຄືວ່າຊິມີປາມີຫຍັງແດ່ຕ່າງໆຫຼາຍທຸກຄົນເນາະ. ນີ້ເຫັນບໍ່? ປະມານນີ້ເລີຍທຸກຄົນ. ໄປກັບນ້ອງຊາຍມື້ນີ້ກໍຄືວ່າໄປຂາຍປາຂະຍອງ ແຕ່ເຫັນຜູ້ສາວທັກທາຍແດ່ເນາະ. ເຮົາບໍ່ໄດ້ເປັນຄົນຂີ້ຄຸຍ ກໍເລີຍເຮົາບໍ່ເຄີຍເຫັນສະພານຂ້າມຂົວໂຕນີ້ ຄືວ່າຫ້ວຍຫຍັງ. ເຮົາກໍຕ້ອງຢູ່ແບບວ່າຖ່າຍພາບຖ່າຍຮູບ ແລ້ວກໍກິນຂະໜົມ ແບບວ່າຢູ່ໃຫ້ມັນມີຖ່າຍຄລິບຖ່າຍຫຍັງຕ່າງໆ ປະມານນີ້ທຸກຄົນເນາະ. ເວລາອອກຈາກເຮືອນມາໄກຕ້ອງຖ່າຍໃຫ້ເຫັນຄລິບເຮົາໄປໃສແດ່ ມື້ນີ້ເຮົາຕ້ອງເຮັດຫຍັງແດ່ ຂາຍຫຍັງແດ່ ປະມານນີ້ແຫຼະທຸກຄົນ. ໃຜເຫັນຄລິບນີ້ກໍຮັບຊົມຮັບຟັງແດ່ເນາະ ແຕ່ຕົ້ນຈົນຈົບ ເປັນກຳລັງໃຈໃຫ້ບ່າວເພັດເນາະທຸກຄົນເນາະ. ສະບາຍດີທຸກຄົນ ຕອນນີ້ບ່າວເພັດຫຼັງຈາກຖ່າຍທຳມະຊາດສະພານຂົວເຊລະນອງ ບ້ານແສນ ແຂວງສະຫວັນນະເຂດ ບ້ານເຮົາ ເມືອງນອງເນາະ. ເປັນຈັ່ງໃດກໍປະມານນີ້ແຫຼະທຸກຄົນ ສຸດຍອດຫຼາຍເນາະ. ເຂົາເກັບກໍບໍ່ແພງ ແຕ່ທີ່ເຮົາເສຍເອົາເງິນຂ້າມເຊລະນອງສະພານນີ້ກໍຖືວ່າບໍ່ແພງ ຖືກຫຼາຍທຸກຄົນ 10 ພັນກີບເນາະ. ເປັນຈັ່ງໃດກໍປະມານນີ້ແຫຼະ. ໃຜເຫັນຄລິບນີ້ ບ່າວເພັດຂໍຝາກກົດໄລ ກົດແຊ ກົດຕິດຕາມ ຮັບຊົມຮັບຟັງແຕ່ຕົ້ນຈົນຈົບ ເພື່ອບ່າວເພັດເຮັດຕໍ່ໄປເນາະ. ແລະ ພໍ້ກັນໃໝ່ຄລິບໜ້າທຸກຄົນ. ບາຍບາຍ ຮັກແພງກັນ.